ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາຣີວິວເຂົ້າໃນເມືອງໃຫ້ທຸກຄົນເບິ່ງຄືເກົ່າເດີ້. ກໍຄືມື້ນີ້ຈອຍມັນຈະຕ້ອງເຂົ້າໃນເມືອງເພື່ອໄປຫາຊື້ຂອງໃຊ້, ຫາຊື້ຂອງກິນ, ຫາຊື້ເກືອ ແປ້ງນົວເດີ້ ເພາະວ່າຊ່ວງນີ້ເກືອກໍໝົດ ແປ້ງນົວກໍໝົດ. ຈອຍກໍບໍ່ໄດ້ເຂົ້າໃນເມືອງໂດນ ຕັ້ງແຕ່ວ່າລາຄານ້ຳມັນຂຶ້ນສູງແລ້ວ ຈອຍແມ່ນບໍ່ໄດ້ເຂົ້າໃນເມືອງເລີຍເດ້. ແຕ່ວ່າມື້ນີ້ກ່ອນຈະເຂົ້າໃນເມືອງ ຈອຍກໍແມ່ນຈະຕ້ອງເຕີມນ້ຳມັນລົດກ່ອນທຸກຄົນ, ເຕີມນ້ຳມັນລົດໃຫ້ມັນເຕັມກ່ອນ ເພາະວ່ານ້ຳມັນທີ່ເຮົາຊື້ມາໄວ້ເດ້ ປົກກະຕິເວລາເຮົາເຂົ້າໃນເມືອງແຕ່ລະຄັ້ງ ເຮົາຈະຊື້ນ້ຳມັນມາໄວ້ປະມານ 20 ລິດນີ້ເດ້ທຸກຄົນ, ຊື້ມາໄວ້ປະມານການໜຶ່ງ ເພື່ອມາໄວ້ ເອົາເວລາເຮົາຢູ່ເຮືອນ ເຮົາບໍ່ຕ້ອງໄປຊື້ນ້ຳມັນຫຍັງແບບນີ້ ເພາະວ່າຊື້ແຖວບ້ານເຮົາມັນຈະແພງແຮງ. ນ້ຳມັນຊ່ວງນີ້ກໍແມ່ນຢູ່ແຖວບ້ານຈອຍລິດລະ 70 ພັນ ຫຼືວ່າລິດລະ 100 ກວ່າບາດໜ້ອຍໜຶ່ງນີ້ແຫຼະທຸກຄົນ, ປະມານລິດລະ 110 ບາດ ປະມານນີ້ແຫຼະທຸກຄົນ. ທີ່ບ້ານຈອຍຊ່ວງນີ້ນຳນ້ຳມັນນະ ນ້ຳມັນທີ່ເຮົາໃສ່ລົດຈັກນີ້ນະ. ແຕ່ວ່າຈອຍກໍຄືແບບວ່າຈະຕ້ອງໄປຊື້ຢູ່ແຖວໃນເມືອງມາແບບນີ້ທຸກຄົນ. ແຕ່ວ່າໄປຈອຍກໍບໍ່ຮູ້ວ່າຊ່ວງນີ້ເຂົາບອກວ່ານ້ຳມັນຂາດແຮງ ຢູ່ໃນເມືອງມີນ້ຳມັນບໍ່ມີນ້ຳມັນ ຈອຍກໍບໍ່ຮູ້. ແຕ່ວ່າຫຼັກໆກ່ອນຈະໄປ ຈອຍກໍຕ້ອງຊື້ນ້ຳມັນຢູ່ແຖວອັນບ້ານເຮົາກ່ອນທຸກຄົນ, ຊື້ຕິດຕົວຕິດຖົງໄປ ເພື່ອວ່າຢ້ານບໍ່ມີນ້ຳມັນກັບແບບນີ້. ຈອຍກໍເລີຍຕ້ອງຊື້ໄປລິດໜຶ່ງ ລິດໜຶ່ງ 70 ພັນເດີທຸກຄົນ, ໂຄດແພງ 70 ພັນກີບ ຫຼືວ່າ 70,000 ກີບ ກໍປະມານຢູ່ທີ່ 105 ບາດ ຫຼືວ່າ 6 ບາດ ປະມານນີ້ແຫຼະ ຕໍ່ 1 ລິດເດີທຸກຄົນ, ໂຄດແພງເລີຍ. ຫຼັງຈາກນີ້ຈອຍກໍຂີ່ລົດເດີນທາງຕໍ່ທຸກຄົນ, ເດີນທາງອອກຈາກບ້ານເຮົາໄປ ຜ່ານມາທາງແດງນີ້ກໍຈະປະມານສາມບ້ານເດີທຸກຄົນ, ສາມບ້ານ ສີ່ບ້ານນີ້ແຫຼະ. ຫຼັງຈາກເຮົາຜ່ານທາງແດງແລ້ວ ກໍຈະຕໍ່ໄປມັນຈະເປັນ ຂຶ້ນເປັນທາງຫີນເດີທຸກຄົນ. ຫຼັງຈາກອອກທາງແດງແລ້ວກໍຕໍ່ເປັນທາງຫີນທຸກຄົນ. ຫຼັງຈາກມາຮອດທາງຫີນແລ້ວ ເຮົາກໍຈະຂີ່ຕໍ່ໄປເລື້ອຍໆ ຈົນກວ່າຈະເຈີປ້ຳນ້ຳມັນ, ເພາະວ່າພໍແຕ່ເຂົ້າທາງຫີນ ຂີ່ລົດໄປໃກ້ຈອດໝູ່ບ້ານເຂົາເຈົ້າແລ້ວ ຈະມີປ້ຳນ້ຳມັນຢູ່ຫັ້ນປ້ຳໜຶ່ງ. ຈອຍແມ່ນເອົາຕຸກມາເດີທຸກຄົນ, ຈອຍຈະໄປຕັກນ້ຳ ບໍ່ແມ່ນຕັກນ້ຳມັນ ຄືຈະໄປຊື້ນ້ຳມັນເອົາໄວ້ ເພາະວ່າກັບມາກໍຈະເອົາກັບບ້ານນີ້. ຈອຍກໍບໍ່ແນ່ໃຈວ່າມັນມີນ້ຳມັນບໍ່ຢູ່ໃນປ້ຳເຂົາເຈົ້າແບບນີ້ນະທຸກຄົນ. ຈອຍກໍເລີຍຕ້ອງຂີ່ລົດຕໍ່ໄປເລື້ອຍໆແບບນີ້ ຈົນກວ່າມັນຈະຮອດປ້ຳ ແລ້ວກໍຊິລຸ້ນເບິ່ງວ່າຢູ່ໃນປ້ຳມັນມີນ້ຳມັນບໍ່ແບບນີ້ນະທຸກຄົນ. ແລ້ວຈອຍກໍຄືມາຮອດໃນປ້ຳແລ້ວ ຕອນນີ້ພໍແຕ່ມາຮອດໃນປ້ຳປຶບ ຈອຍກໍໄປສັງເກດເບິ່ງ ເອົ້າ ມັນຄືປິດວ່າ ມີນ້ຳມັນຂາຍບໍ່ວະ. ແລ້ວສຸດທ້າຍເຈົ້າຂອງກໍອອກມາຕາມຫຼັງ ເຈົ້າຂອງບອກວ່າດຽວນີ້ລິດໜຶ່ງ 55 ພັນກີບ. ເອົ້າ ໂຫ ທຸກຄົນ ແພງຄືກັນເດີ ຈະວ່າໄປ. ແຕ່ວ່າຈະວ່າໄປກໍຖືກກວ່າຢູ່ບ້ານເຮົາຢູ່ ບ້ານເຮົາລະລິດ 70 ພຸ້ນເດ້. ແຕ່ວ່າຖາມວ່າສ່ຳນີ້ມັນແພງ ເຮົາບໍ່ຊື້ບໍ່? ກໍຊື້ຄືເກົ່າ ເພາະວ່າເຮົາບໍ່ຊື້ເຂົາກໍບໍ່ຂາຍເນາະ ເພາະວ່ານ້ຳມັນເຂົາບໍ່ໄດ້ມີໄວ້ຂາຍໃຫ້ເຮົາ ເຂົາມີໄວ້ຂາຍໃຫ້ທົ່ວໄປ. ຜູ້ໃດມາກ່ອນຜູ້ນັ້ນໄດ້ ຜູ້ໃດມາຫຼັງນີ້ມັນໝົດອົດເລີຍ. ແຕ່ສຳລັບເຮົາມາກ່ອນ ເຮົາກໍຊື້ເອົາໄວ້ເລີຍທຸກຄົນ. ຫຼັງຈາກນີ້ຈອຍກໍເດີນທາງຂີ່ລົດເຂົ້າໃນເມືອງຕໍ່ ເຂົ້າໃນເມືອງແລ້ວກັບມາ ຈອຍຍັງຈະເອົາກັບເຮືອນໄດ້ນ້ຳມັນ. ຂີ່ລົດຈາກບ້ານຈອຍໄປຮອດໃນເມືອງ ຫຼາຍຄົນກໍຖາມໃຊ້ເວລາຈັກຊົ່ວໂມງ ກໍປະມານ 2 ຊົ່ວໂມງປາຍ 3 ຊົ່ວໂມງແລ້ວທຸກຄົນ ເພາະວ່າທາງມັນບໍ່ດີ ຂີ່ລົດຊ້າເອົາ ຂີ່ລົດໄວບໍ່ໄດ້. ແຕ່ທີ່ຈອຍຖ່າຍຄລິບນີ້ ຈອຍຈະຕ້ອງໃຫ້ຣີວິວໃຫ້ມັນໄວເດ້ທຸກຄົນ ເພາະວ່າຄັນຈອຍເຮັດຊ້າໆ ແລ້ວຄົນກໍຊິບໍ່ຢາກເບິ່ງຄລິບ ມັນກໍຊິໜ້າເບື່ອ. ອີກຢ່າງຈອຍກໍບໍ່ມີແນວຊິເວົ້າເວລາເຮົາພາກສຽງແບບນີ້ນະທຸກຄົນ ເຮົາກໍເລີຍຕ້ອງເຮັດຄລິບໃຫ້ມັນໄວ ຈາກທີ່ເຮົາຖ່າຍມາຊ້າໆ ກໍຣີວິວໃຫ້ມັນໄວແບບນີ້ນະທຸກຄົນ. ຫຼັງຈາກນີ້ເຮົາຂີ່ລົດຜ່ານມາໂດນສັກພັກໜຶ່ງທຸກຄົນ ໄລຍະທາງຈາກບ້ານຈອຍມາຮອດໃນເມືອງກໍປະມານ 40 ກິໂລເດ້ທຸກຄົນ ແຕ່ວ່າຈອຍເດີນທາງປະມານ 2 ຊົ່ວໂມງແບບນີ້ນະ ມາຮອດໃນເມືອງ ຫຼືວ່າຊົ່ວໂມງປາຍແບບນີ້ນະ ແລ້ວແຕ່ ຄັນຈອຍຂີ່ລົດໄວກໍຈະປະມານຊົ່ວໂມງປາຍ ຄັນຈອຍຂີ່ລົດຊ້າກໍປະມານ 2 ຫາ 3 ຊົ່ວໂມງເດ້ທຸກຄົນ ເພາະວ່າທາງມັນບໍ່ດີຢ່າງທີ່ເຫັນແຫຼະ ບໍ່ແມ່ນທາງລາດຢາງນະ ແມ່ນທາງກ້ອນຫີນນະທຸກຄົນ. ທາງກ້ອນຫີນ ຕັ້ງແຕ່ອອກຈາກບ້ານເຮົາມາແມ່ນທາງແດງ ແລ້ວຕໍ່ມາແມ່ນທາງກ້ອນຫີນແບບນີ້ ທາງເຂົາເຈົ້າໄປເຂື່ອນເດີທຸກຄົນ ທາງໄປເຂື່ອນນ້ຳອູ 3 ເມືອງນ້ຳບາກ ແຂວງຫຼວງພະບາງ ແຕ່ວ່າເຂື່ອນນ້ຳອູ 3 ໜ້າຈະຢູ່ເມືອງງອຍ. ອັນນີ້ຫຼັງຈາກມາຮອດ ໃກ້ຊິຮອດໃນເມືອງ ຈອຍກໍຕ້ອງຈອດລົດເພື່ອປັດຂີ້ຝຸ່ນອອກຈາກຄິງຂອງເຮົາກ່ອນທຸກຄົນ ອອກຈາກເຄື່ອງອີ່ຫຍັງປະມານນີ້. ຫຼັງຈາກນັ້ນແລ້ວຈອຍກໍເດີນທາງຕໍ່ມາຮອດໃນເມືອງແລ້ວທຸກຄົນ ກໍຄືຈະເປັນທາງລາດຢາງແບບນີ້ເດີ. ອັນນີ້ໃນເມືອງ ຫຼືວ່າໃນອຳເພີແຫຼະ ອຳເພີນ້ຳບາກ ຫຼືວ່າເມືອງນ້ຳບາກ. ຂີ່ລົດມາຮອດທາງໃນເມືອງກໍຄືຈະເປັນທາງລາດຢາງນີ້ ແຕ່ວ່າທາງກໍຍັງຈະແຄບຄືບ້ານເຮົາຄືເກົ່າທຸກຄົນ ພຽງແຕ່ວ່າເຂົາເຈົ້າລາດຢາງໃຫ້ຂີ່ລົດສະດວກຂຶ້ນ. ແຕ່ວ່າການຂີ່ລົດຄືວ່າແຫຼະ ຈອຍກໍຈະຣີວິວໃຫ້ມັນໄວ ຈອຍຂີ່ລົດບໍ່ເກັ່ງ ຈອຍຂີ່ຊ້າໆ. ຫຼັງຈາກມາຮອດໃນເມືອງປຶບ ຢ່າງແລກທີ່ຈອຍຈະມາເຮັດກໍຄືຕັດຜົມທຸກຄົນ ເພາະວ່າຊ່ວງນີ້ຜົມຍາວແຮງ ຜົມຍາວແລ້ວແບບຮູ້ສຶກແບບຈັ່ງໃດບໍ່ຮູ້ແຫຼະ ໜວດກໍຄືວ່າຍາວແດ່ ແລ້ວກໍເລີຍວ່າຄືວ່າເຖົ້າຂຶ້ນໜ້ອຍໜຶ່ງແບບນີ້ ເຮົາກໍເລີຍຮີບມາຕັດຜົມ. ຫຼັງຈາກຕັດຜົມແລ້ວ ຕໍ່ມາຈອຍກໍເດີນທາງຕໍ່ທຸກຄົນ ເດີນທາງຕໍ່ມາຮອດ ຈົນມາຮອດຂົວນ້ຳບາກເດີ ກໍຄືໃກ້ຮອດຕະຫຼາດນ້ຳບາກແລ້ວ ຈອຍຈະມາຊື້ເຄື່ອງເດີ. ກໍຄືອັນນີ້ຈະເປັນຂົວແມ່ນ້ຳບາກທຸກຄົນ ເມືອງນ້ຳບາກ. ອັນນີ້ກໍຄືຈະເປັນນ້ຳບາກ ຈ້ອຍກໍຈອດໃນລົດຢູ່ໃນຂົວ ແລ້ວຈ້ອຍກໍຊິພາມາເບິ່ງໂຕປາ ເພາະວ່າຢູ່ໃນແມ່ນ້ຳບາກຢູ່ແຖວຂົວນີ້ ຈະເປັນ ເຂົາເຈົ້າເປັນເຂດຕ້ອງຫ້າມບໍ່ໃຫ້ຄົນຫາປາເດີທຸກຄົນ. ແລ້ວຄົນຂີ່ລົດຜ່ານໄປຜ່ານມາກໍຊິພາກັນມາຈອດຢູ່ໃນຂົວນີ້ ເພື່ອຊົມໂຕປາ ເພື່ອເອົາອາຫານການກິນມາໃຫ້ໂຕປາທຸກຄົນ. ມີໂຕປາຫຼາຍແຮງ ຄືຈະມີທັງປານ້ອຍທັງປາໃຫຍ່ ໂຄດຫຼາຍເລີຍນະ. ແຕ່ວ່າສ່ວນຫຼາຍອັນທີ່ເຫັນທາງນີ້ມັນຈະໂຄດໂຕໃຫຍ່ທຸກຄົນ. ຈ້ອຍເບິ່ງໜ້າຈະໂຕໜຶ່ງໜ້າຈະໄດ້ປະມານ 10 ຫຼືວ່າ 20 ໂລແບບນີ້ແຫຼະ. ແຕ່ວ່າຈ້ອຍຊູມລົງໄປມັນໄກແຮງຂົວ ເພາະວ່າຂົວນີ້ໂຄດສູງເດີທຸກຄົນ. ອັນນີ້ຈະຂົວເປັນຂົວເມືອງນ້ຳບາກ. ຫຼັງຈາກເຮົາມາເບິ່ງໂຕປາແລ້ວ ຕໍ່ມາຈ້ອຍກະໄປເລາະຫາຊື້ເຄື່ອງໃນຕະຫຼາດທຸກຄົນ. ອັນນີ້ກະບໍ່ແມ່ນຕະຫຼາດເດີ ອັນນີ້ເປັນຮ້ານຍ່ອຍຢູ່ນອກຕະຫຼາດໜ້ອຍໜຶ່ງ ແຕ່ວ່າກະຢູ່ແຖວໃກ້ໆຕະຫຼາດນີ້ແຫຼະທຸກຄົນ. ຈ້ອຍກະຈະມາ ແມ່ນເປັນຮ້ານປະຈຳທີ່ຈ້ອຍມັກມາຊື້ ເພາະວ່າເຂົາຂາຍລາຄາສົ່ງໃຫ້ແບບນີ້. ຈ້ອຍມາຊື້ແຕ່ລະຄັ້ງຈ້ອຍຊື້ຫຼາຍເດີ. ຈ້ອຍກະຊື້ເກືອເປົາໜຶ່ງ ແລ້ວກະເປົາໜຶ່ງກະ 10 ກິໂລ ແລ້ວກະຊື້ແປ້ງນົວແບບນີ້ນະທຸກຄົນ. ແລ້ວຈ້ອຍຊື້ມາໄດ້ແລ້ວ ຈ້ອຍກະຄືກຽມຈະໄປຕະຫຼາດໃຫຍ່ທຸກຄົນ. ແຕ່ວ່າຕອນຈ້ອຍຊື້ມັນ ຈ້ອຍລືມຖ່າຍຄລິບໃຫ້ທຸກຄົນເບິ່ງນະ ໂຄດລືມນະ. ພໍຖ່າຍ ວ່າຊື້ແລ້ວແຫຼະ ຂ້ອຍລືມຖ່າຍຄລິບ ຕັ້ງໃຈວ່າຖ່າຍຄລິບ ສຸດທ້າຍບໍ່ໄດ້ຖ່າຍຄລິບຊ້ຳ. ຫຼັງຈາກນັ້ນຈ້ອຍກະເດີນທາງໄປຕະຫຼາດໃຫຍ່ທຸກຄົນ. ຫຼັງຈາກຊື້ເຄື່ອງຢູ່ໃນຮ້ານທີ່ເຂົາເຈົ້າຂາຍລາຄາສົ່ງແລ້ວ ຕໍ່ມາຈ້ອຍກະຕ້ອງຂີ່ລົດໄປຈອດຢູ່ໃນຕະຫຼາດໃຫຍ່ເລີຍທຸກຄົນ. ຈະຕະຫຼາດຂອງເມືອງນ້ຳບາກເດີ ອັນນີ້ນະ. ຫຼັງຈາກນີ້ຈ້ອຍກະຈະຂ້າມທາງ ເພື່ອກຽມຈະໄປຊື້ເຄື່ອງໃນຕະຫຼາດໃຫຍ່. ຊິພາໄປເບິ່ງໃນຕະຫຼາດໃຫຍ່ວ່າເປັນຈັ່ງໃດທຸກຄົນ. ມາຢ່າງແລກທາງໜ້າເຂົາກະຈະຂາຍໝາກໄມ້ນູ່ນນີ້ນັ້ນ ແຕ່ວ່າຈ້ອຍກະຊິບໍ່ຮູ້ຊື້ໝາກໄມ້ອີ່ຫຍັງດີ ແຕ່ວ່າຈ້ອຍນຶກໄດ້ຄືຢູ່ບ້ານແມ່ເຖົ້າຈ້ອຍບອກວ່າ ຢາກເອົາໝາກມ່ວງ ແລ້ວອັນແມ່ເຖົ້າຂອງຈ້ອຍບອກວ່າ ໝາກມ່ວງກະບໍ່ຕ້ອງເອົາເດີວ່າຊັ້ນ ມັນແພງ ໂລໜຶ່ງ 50 ພັນວ່າຊັ້ນ. ມາສຸດທ້າຍຈ້ອຍຮູ້ແລ້ວວ່າ ລາວໜ້າຈະຢາກກິນໝາກມ່ວງ ຈ້ອຍກະເລີຍຊື້ໝາກມ່ວງໃຫ້ແມ່ເຖົ້າໂລໜຶ່ງ 2 ໂລໄດ້ ສອງໜ່ວຍໄດ້ 1 ໂລເດ້ທຸກຄົນ. ສອງໜ່ວຍໄດ້ 1 ໂລ ໝາກມ່ວງໂລໜຶ່ງ 50 ພັນ ຫຼືວ່າປະມານໂລລະ 80 ບາດພຸ້ນນະ ໂຄດແພງຢູ່ເດີ. ແຕ່ວ່າຈັ່ງໃດເຮົາກະຊື້ ເພາະວ່າແມ່ເຖົ້າຢາກກິນ. ແມ່ເຖົ້າບອກວ່າ ຂະໜາດເຮົາຍັງບໍ່ທັນເວົ້າຫຍັງ ລາວບອກວ່າ ບໍ່ຕ້ອງຊື້ເດີ ໝາກມ່ວງກະບໍ່ຕ້ອງເອົາ ມັນແພງວ່າຊັ້ນ. ແຕ່ໃນໃຈເຮົາຮູ້ຢູ່ວ່າ ລາວໜ້າຈະຢາກກິນໝາກມ່ວງ ກະເລີຍຊື້ໝາກມ່ວງໄປໃຫ້. ຫຼັງຈາກຊື້ໝາກມ່ວງແລ້ວ ຕໍ່ມາຈ້ອຍກະຈະຕ້ອງມາເລາະຫາຊື້ເກີບເລີຍທຸກຄົນ ເພາະວ່າຈ້ອຍຢາກໄດ້ເກີບໄປຖືອີກ ເພາະເກີບຈ້ອຍຂາດແລ້ວ. ຈາກຊື້ເກີບແລ້ວ ຈ້ອຍກະເດີນທາງຕໍ່ໄປ ເພື່ອໄປເລາະຫາເບິ່ງ ພາທຸກຄົນເບິ່ງຕະຫຼາດເດີທຸກຄົນ ວ່າມີອີ່ຫຍັງແດ່. ຕະຫຼາດກະບໍ່ໄດ້ມີແຄ່ນີ້ເດີ ຈ້ອຍກະຖ່າຍແຄ່ສ່ວນໜຶ່ງເທົ່ານັ້ນທຸກຄົນ ມັນກະກວ້າງຢູ່ເດ້. ແຕ່ວ່າສ່ວນຫຼາຍເຄື່ອງຂາຍຢູ່ນີ້ ສ່ວນຫຼາຍຈະເປັນເຈົ້າຂອງຮ້ານແຕ່ລະບ່ອນຈະເປັນຄົນຫວຽດເດີທຸກຄົນ. ຕໍ່ມາຈ້ອຍກະຊິມາເບິ່ງຜ້າ ຢາກໄດ້ຜ້າໄປຖາງສວນທຸກຄົນ. ຜ້າກະຊິມີທັງຜ້າຂໍ ແລ້ວກະຊິເປັນຜ້າດີຫຍັງປະມານນີ້ທຸກຄົນ. ແລ້ວກະຈະມີທັງມີດນ້ອຍມີດໃຫຍ່ຫຍັງປະມານນີ້ນະ. ສ່ວນຫຼາຍນີ້ກະຊິມີຜ້າຂໍນີ້ທຸກຄົນ. ຈັບໄປຈັບມາ ເບິ່ງອັນເງິນໃນອັນກະເປົາ ໂອ້ຍ ເງິນຂ້ອຍໝົດແລ້ວ ບໍ່ຊື້ດອກຜ້າ. ຕໍ່ມາກະຄືຈະເອົາເຄື່ອງເປົ່າໄຟເດີທຸກຄົນ ຫຼືວ່າເອີ້ນສູບຝິ່ນ ຢູ່ບ້ານເຮົາຈະເອີ້ນສູບຝິ່ນ ຫຼືວ່າເຄື່ອງເປົ່າໄຟເດີທຸກຄົນ. ເຮົາມັນຈະຂາຍ ທາງໃນມັນຈະເປັນພັດລົມເດ້ທຸກຄົນ ເຮົາສາມາດປິ່ນໄດ້ເປົ່າໄຟແບບນີ້ ຄືສະດວກສະບາຍແຮງແບບນີ້. ຈ້ອຍກະເລີຍຊື້ເຄື່ອງເປົ່າໄຟໄປອັນໜຶ່ງ ຊື້ເຄື່ອງເປົ່າໄຟແລ້ວ ຕໍ່ມາກະຈະຕ້ອງມາເລາະຫາເບິ່ງສາລີ ເພາະວ່າໃກ້ຮອດລະດູປູກສາລີແລ້ວ ຈ້ອຍກະຈະຕ້ອງມາຊື້ສາລີ ຊື້ສາລີແຂງພ້ອມໄປປູກເກືອໄກ່ ແລ້ວກະສາລີອ່ອນໄປປູກກິນ. ຫຼັງຈາກນີ້ຈ້ອຍກະຄືພໍແຄ່ນີ້ສຳລັບການຊື້ເຄື່ອງມື້ນີ້ທຸກຄົນ. ໝົດເງິນໄປຫຼາຍເຕີບ ສຳລັບໂດຍລວມຕັ້ງແຕ່ອອກຈາກເຮືອນມາກະໝົດປະມານຢູ່ 3000 ກວ່າບາດ 4000 ບາດນີ້ແຫຼະທຸກຄົນ. ມາໃນເມືອງແຕ່ລະຄັ້ງຈ້ອຍຈະໝົດຫຼາຍຈັ່ງຊີ້ແຫຼະ ຈ້ອຍຈັ່ງບໍ່ຢາກມາໃນເມືອງ. ອີກຢ່າງທາງມັນກະບໍ່ໄດ້ດີຂະໜາດນັ້ນ ຄືຢ່າງທີ່ເຫັນແຫຼະ ທາງລຳບາກຄັກໆເລີຍ. ຄັນບໍ່ຈຳເປັນນີ້ແມ່ນບໍ່ຢາກເຂົ້າໃນເມືອງແທ້ໆ ເພາະວ່າມາແຕ່ລະຄັ້ງນີ້ ບາງເທື່ອຄັນຈ້ອຍມານອນແລ້ວກະດີ ຄັນວ່າຈ້ອຍມາແລ້ວເດີນທາງກັບ ບາງເທື່ອຈ້ອຍກະເປັນໄຂ້ ເພາະວ່າເມື່ອຍ. ແລະສຳລັບຄລິບໂຕນີ້ຈ້ອຍກະໄດ້ຂໍຈົບສ່ຳນີ້ເດີທຸກຄົນ ແລ້ວວ່າແລ້ວກະໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.